ແຮງຮ້ອນລະທຸກຄົນ. ໃຫຍ່ອີ່ຫຼີທຸກຄົນ ຈົນກະດິງຢາກອັນນັ້ນບຸດເລີຍ. ຄັບ ທັກທາຍສະບາຍດີຕອນແລງທຸກຄົນ. ມື້ນີ້ກະເຂົ້າມາປ່າຜູ້ດຽວນະ ຊິໄປຫາເບິ່ງອັນນັ້ນ ຕົ້ນໝາກປາງແຖວຄຳແຄນທຸກຄົນ ເພາະວ່າມື້ອື່ນນີ້ທີມງານວ່າຊິນຳມານະ ເຮົາກໍເລີຍຂຶ້ນມາກ່ອນມື້ນີ້ ຊິຂຶ້ນມາເບິ່ງແຖວຄຳແຄນ ເພາະວ່າເຮົາໄປບໍ່ໄດ້ ເຮົາກໍກາຍຕະຫຼອດນະ. ໄປຫາເລາະເບິ່ງແຖວຕົ້ນທີ່ເຮົາເຄີຍດັກປີກາຍກັບນາຍພານໃຫຍ່ທຸກຄົນ ມັນເຂົ້າເດ້ຕົ້ນນະ. ດຽວເຮົາໄປເລາະເບິ່ງນະ ເພາະວ່າເຮົາບໍ່ໄດ້ມາເລາະແຖວຄຳແຄນນີ້ເຫິງແລ້ວທຸກຄົນ ເຮົາກໍເລີຍຢາກຂຶ້ນມາກ່ອນນະ ແລ້ວກະ ແຕ່ວ່າຊິໄປຖ້າທີມງານຢູ່ຫຼັງກະສວຍພຸ້ນແຫຼະທຸກຄົນ. ທີມງານວ່າຊິຕາມມາມື້ອື່ນ ມີປາລອຍ ບ່າວພູ ແລ້ວກະອ້າຍບ່າວສະບາຍນະ ກໍຄືພານທອງສູນເພິ່ນ. ເຊີນເຮົາໄປກ່ອນທຸກຄົນ ລອບນີ້ເມຍບໍ່ໄດ້ມານຳນະ ໃຫ້ນາງພັກຜ່ອນກ່ອນ ລອບໜ້າຈຶ່ງພານາງຂຶ້ນນະ. ດຽວມາເບິ່ງຕົ້ນໂຕນີ້ທຸກຄົນ ເຫັນຢູ່ໝາກດຽວນະຫັ້ນເດ້ ເບິ່ງຊິເຂົ້າໄປເບິ່ງ ມີແນວເຂົ້າກິນບໍ່? ຕົ້ນນີ້ປີກາຍນີ້ດົກຂະໜາດ. ປີນີ້ເປັນຈັ່ງໃດ ທຳໄມບໍ່ດົກ ຫຼືວ່າມັນຫຼົ່ນເບິດລະ? ໂອ້ ທຸກຄົນ ມັນຫຼົ່ນແລ້ວ ອີກຢ່າງມັນກໍໝາກບໍ່ດົກປານໃດນະ ນີ້ ມີແຕ່ກະຮອກກິນ ໄກ່ປ່າກະເຂົ້ານະທຸກຄົນ. ຕົ້ນນີ້ຫວານນະ ປະມານສີ່ຫ້າຕົ້ນທຸກຄົນ ບ່ອນນີ້ ດຽວຊິເຂົ້າໄປເບິ່ງ ແຕ່ວ່າເປົ້າໝາຍເຮົາມີແລ້ວມື້ນີ້ ຖ້າເກີດວ່າເຮົາບໍ່ເຫັນແຖວນີ້ນີ້ ເພາະວ່າມີຄົນໃນບ້ານບອກມາວ່າ ມີໝາກປາງນະຢູ່ດ່ານສະແຫວງ ແລ້ວກະເຂົາກໍບອກວ່າຈຸດນັ້ນຈຸດນີ້ນະ ດຽວເຮົາຊິໄປເບິ່ງ ໝາກບໍ່ປີນີ້. ບໍ່ມີ ທຸກຄົນ ປີນີ້ບໍ່ໝາກນະ. ໂອ້ ຕົ້ນຢູ່ພຸ້ນກໍບໍ່ໝາກ ຕົ້ນໂຕນີ້ກໍບໍ່ໝາກ ບໍ່ມີນະທຸກຄົນ ແຖວຄຳແຄນນີ້ ກົກທີ່ມັນເຄີຍໝາກກໍບໍ່ໝາກ. ໄປ ບັດນີ້ກັບຄືນນະ ໄປບ່ອນເຂົາເວົ້າພຸ້ນແຫຼະ ຢູ່ອັນນັ້ນດ່ານພໍສຳລານພຸ້ນແຫຼະທຸກຄົນ. ຈັກຊິພໍ້ຫຼືຈັ່ງໃດແລ້ວ ມັນກໍຄ່ຳເຕີບແລ້ວ. ມັນມີຢູ່ສອງຮ່ອງນະຢູ່ຫັ້ນ ດຽວເຮົາຊິເລາະເບິ່ງ ເພາະວ່າເຂົາບອກວ່າມັນຢູ່ໃນຮ່ອງນະ ຢູ່ໃນຮ່ອງນ້ອຍ. ແນວກິນກະເຫັນຢູ່ ມັນເຂົ້າຢູ່ເພິ່ນວ່າ ແຕ່ວ່າຈັກແມ່ນອີ່ຫຍັງແຫຼະ ຕ້ອງໄປເບິ່ງເອົາເອງເພິ່ນວ່າ. ໄປ ໄປພຸ້ນແຫຼະ ຖ້າວ່າເຮົາແວ່ນີ້ມັນບໍ່ເຫັນນີ້ ບາງທີເຮົາກໍຊິຂຶ້ນຫຼັງສະໂກ້ທຸກຄົນ ມື້ແລງ ຫາເລາະໄຕ່ຕານະ. ຖ້າວ່າມັນເຫັນເຮົາກໍຊິດັກຢູ່ນີ້ແຫຼະນີ້ ມາທາງນີ້ແຫຼະບາດນີ້ ຖ້າໄປທາງພຸ້ນສະໂກ້ນະ. ນີ້ເຮົາໄປທາງນີ້ ທາງເຂົາລາຍງານນີ້ແຫຼະ ຈັກຊິພໍ້ຫຼືຈະໄດ້ແຫຼະ ໝາກໄມ້ໂຕເຂົາເວົ້າ. ເປັນໄດ ໂອ້ຍ ມາແຕ່ເບິ່ງໜອງນ້ຳ. ຮ່ອງໂຕນີ້ແຫຼະທຸກຄົນ ແຕ່ບໍ່ຮູ້ວ່າຢູ່ຮ່ອງຕະລຸ່ມ ຫຼືວ່າຮ່ອງຕະເທິງນະ. ດຽວເຮົາຊິເລາະຮ່ອງໂຕນີ້ກ່ອນນະ ຄັນບໍ່ເຫັນກໍຈັ່ງຊິເລາະຮ່ອງໂຕນັ້ນ. ໄປ ເອົາເຄື່ອງໄວ້ ແລ້ວກໍຊິເລາະເບິ່ງທຸກຄົນ. ໄດ້ຍິນແຕ່ເຂົາເວົ້າວ່າຢູ່ດ່ານພໍສຳລານນະ ຢູ່ນີ້ແຫຼະ ເຂົາຢູ່ໃນຮ່ອງ ແຕ່ເຮົາສົງໄສຮ່ອງໂຕນີ້ນະ. ດຽວເຮົາຊິໄປເລີ່ມຕົ້ນຕັ້ງແຕ່ພຸ້ນເລາະລົງມານະ ເພາະວ່າເຂດນີ້ເຮົາກໍບໍ່ຮູ້ວ່າຕົ້ນໝາກປາງບ່ອນຈຸດໃດຈຸດໃດນະ ເຮົາບໍ່ເຄີຍມາແຖວນີ້ ແຕ່ກໍພໍຮູ້ຢູ່ວ່າ ຕາມທີ່ເຂົາເວົ້າມາວ່າ ໝ່ອງໃດໝ່ອງໃດ ດຽວຊິເລາະເບິ່ງນະ. ໄປ ຄັນພໍ້ເຮົາກະຢູ່ນີ້ທຸກຄົນ ຖ້າວ່າບໍ່ພໍ້ກະພຸ້ນແຫຼະ ເຮົາຊິໄປຫຼັງສະໂກ້ພຸ້ນແຫຼະ ແລ້ວກະມື້ອື່ນເຊົ້າຈັ່ງຍ້າຍຂຶ້ນໄປກະສວຍພຸ້ນແຫຼະ ເພາະວ່ານັດກັນກັບທີມງານໄປພໍ້ກັນຢູ່ພຸ້ນນະ. ຮອດຫ້ວຍໃຫຍ່ແລ້ວທຸກຄົນ ບໍ່ເຫັນນະ. ໄປ ດຽວໄປເບິ່ງອີກຫ້ວຍໜຶ່ງຢູ່ພຸ້ນ ເລາະເບິ່ງຮ່ອງແຕ່ບໍ່ເຫັນນະ. ໄປ ດຽວໄປອີກຮ່ອງໜຶ່ງທຸກຄົນ ຖ້າວ່າບໍ່ເຫັນຮ່ອງໂຕນີ້ກະເຊົານະ. ພຸ້ນແຫຼະ ເຮົາຊິໄປຕີນສະໂກ້ພຸ້ນແຫຼະ ຊິໄປດັກໝິ່ນໂຕນັ້ນ ບ່ອນເຮົາຍິງເອົາກັບເມຍພຸ້ນແຫຼະ ຊິໄປຫັ້ນນະ. ຊິລົງເບິ່ງອີກຮ່ອງໜຶ່ງ ຮ່ອງຢູ່ນີ້ ຖ້າບໍ່ເຫັນກໍເຊົາ. ແຕ່ເຂົາວ່າດ່ານພໍສຳລານ ດ່ານໂຕນີ້ແຫຼະ. ເຂົາວ່າລຸ່ມຫົນທາງນະ ເລາະລົງໄປ. ອັນນີ້ເຮົາເລາະສອງຫ້ອງແລ້ວບໍ່ເຫັນ. ເອົາ ເຫຼືອອີກຫ້ອງໜຶ່ງ. ຫ້ອງນີ້ຫ້ອງສຸດທ້າຍທຸກຄົນ. ຖ້າບໍ່ເຫັນຫ້ອງຕົວນີ້ກໍເຊົານະ. ເດີນທາງຕໍ່ໄປພຸ້ນແຫຼະ ຕີນສະໂກ. ຄິດວ່າໜ້າຈະແມ່ນຫ້ອງຕົວນີ້ແຫຼະ ເພາະວ່າເຮົາເລາະແລ້ວສອງຫ້ອງບໍ່ເຫັນ. ເລາະເບິ່ງບໍ່ເຫັນນະ. ມັນມືດກ່ອນ ເບິ່ງບໍ່ເຫັນ ເທື່ອມັນຢູ່ໃນນະ. ແລ້ວ ບໍ່ມີລະ ບໍ່ເຫັນ. ຈະໄດ້ໄປຕີນສະໂກພຸ້ນແຫຼະທຸກຄົນ ໄປຫາດັກໝິ່ນນະ. ຈັກມັນຢູ່ໝ່ອງໃດ. ສອງຫ້ອງແລ້ວເຮົາເລາະບໍ່ເຫັນ ກໍບໍ່ຈັກລາວຊິໄປແລ້ວນະ. ໄປ ໄປລົດເຮົາລະ ຍ້າຍໄປຕີນສະໂກ. ໂອ້ຍ ບໍ່ໄດ້ຢູ່ນີ້ແລ້ວ ຍ້າຍທຸກຄົນ ໄປທຳທຶງບາດນີ້. ບໍ່ເຫັນນະ ໝາກປາງນີ້ ຈັກວ່າຫ້ອງຕົວໃດ. ໂອ້ ເຮົາຊິຈອດປານນີ້ນະ. ດຽວເຮົາຊິຂຶ້ນໄປຕີນສະໂກທຸກຄົນ ໄປດັກບ່ອນເຮົາໄປຜູກອູ່ດັກກັບເມຍຫັ້ນນະ ຕົ້ນໝາກປາງຕົ້ນນະ ທີ່ວ່າມັນມີທາງໝິ່ນຫັ້ນນະທຸກຄົນ. ດຽວເຮົາຊິໄປຢູ່ຫັ້ນແຫຼະ ໄປພັກຜ່ອນຢູ່ຫັ້ນທຸກຄົນ ເພາະວ່າມື້ໜຶ່ງເຮົາກໍປະຫັ້ນ ຫວດເຮົາກໍປະຫັ້ນນະ. ພັກຜ່ອນຢູ່ນີ້ແຫຼະທຸກຄົນ ນີ້ ນອນຜູກອູ່ນອນຢູ່ຫັ້ນນະ. ໄປຫາເລາະຟັງລະຫັດໝິ່ນບ່ອນເຮົາຍິງກັບເມຍເຮົາຫັ້ນນະ ຢູ່ແຖວນີ້ແຫຼະມື້ນີ້. ຜິດຫວັງແລ້ວວ່າຊິໄປເບິ່ງຕົ້ນອັນນັ້ນ ໝາກປາງຫັ້ນ ບໍ່ເຫັນທຸກຄົນ ບ່ອນເຂົາເຈົ້າເວົ້າຫັ້ນນະ. ເອົາ ຢ່າມັນທຸກຄົນ ດຽວເຮົາພັກຢູ່ນີ້ແຫຼະ ຈັ່ງຊິໄປເລາະເບິ່ງໝິ່ນຕົວນີ້. ໂອເຄນະ ດັງໄຟກ່ອນ. ມື້ໜຶ່ງເຮົາປະຢູ່ພຸ້ນນະ ແຕ່ວ່າເຂົາເອົາໄປແລ້ວຈັກ ເພາະວ່າຊ່ວງນີ້ຄົນຂຶ້ນມາພູຫຼາຍນະ ເຮົາເຊື່ອງບໍ່ໄດ້ຄັກປານໃດ ເພາະວ່າຂີ້ຄ້ານເຂົ້າໄປເຊື່ອງໄກນະ. ສ່ວນອັນໜຶ່ງກໍປະໃຫ້ພານລອຍວ່າຫັ້ນ ຈັກເຂົາເຈົ້າເຊື່ອງໄວ້ໃສນະ. ມື້ອື່ນທີມງານຈັກຊິຕາມມາຫຼືບໍ່ ຍັງບໍ່ຮູ້ເລີຍ. ຫາເລາະເບິ່ງປາກະທຸກຄົນ. ໂອ້ ປາກັ້ງໂຕນີ້ ນີ້ ໂຕໃຫຍ່ມັນ ປາກັ້ງໂຕນີ້ ນີ້ ນີ້ຫຼາຍເລີຍ. ເບິ່ງຊິງົມມາປີ້ງກິນໃຫ້ມັນແລ້ວແລງ ຈັ່ງຊິໄປຫາລັດນະ. ນີ້ ນີ້ເດີ ໂຕໃຫຍ່ເດີ ໂຕໜຶ່ງ ເອົາ ພໍໄດ້ປີ້ງ ກິນຢູ່ພູຊ່ຳນີ້ກໍຄັກເດ້. ເຮັດແນວນີ້ໂລດໄດ໋ບາດນີ້ ນີ້ ໄປ ປີ້ງ. ໃສ່ເກືອມັນແຊບໂຕນ. ເປັນໃດ? ເອົາ ສຸກແລ້ວລະທຸກຄົນ ໄປກິນເຂົ້າ. ນີ້ ແນວກິນເຮົາ ຕອນນີ້ກະປູກັບຫົວຜັກບົ່ວນະຄັບ ຈີ່ເອົາເລີຍ. ນີ້ນ້ຳປາແດກ ນີ້ແຈ່ວ ແຈ່ວຕິດມາໃນກະເປົາ ຫຼົງແຈ່ວນະທຸກຄົນ ຍັງດີນະມີໂຕນີ້ມານະ. ເອົາ ມາທຸກຄົນ ກິນເຂົ້ານຳກັນບາດນີ້. ເຂົ້າແລງເຮົາງ່າຍໆເລີຍ ປີ້ງປານີ້ແຫຼະ. ໂອ້ຍ ເຂົ້າກໍເຫຍື້ອແລ້ວ ເຮັດຈັ່ງໃດ ເຂົ້າຢູ່ເຮືອນ ຈັກເປັນນຳມື້ໜຶ່ງ ຈັກເປັນຍ້ອນຫຍັງ ແລ້ວຕົກຄ່ຳມັນເຫຍື້ອດອກ. ມັນເຮົາມື້ໜຶ່ງຢູ່ພູແບບບໍ່ໄດ້ເຫຍື້ອນະ ມີແຕ່ໜຽວ. ຄືໂບລານເພິ່ນເວົ້າແຫຼະ ມື້ໜຶ່ງໄຂ້ ຈັກແມ່ນຫຼືບໍ່ນະ ແມ່ນມື້ໜຶ່ງໄຂ້ຫັ້ນແຫຼະ. ມາທຸກຄົນ ມາ ມາ ແຊບຄືເກົ່ານະ ກິນເຂົ້າຜູ້ດຽວນີ້ກະ. ຄິດຮອດເມຍຢູ່ ກິນເຂົ້າຜູ້ດຽວນີ້ ພໍໄດ້ຖຽງກັນຍ້ອນຢູ່ ມາຜູ້ດຽວບໍ່ມີແນວຖຽງ. ໄປກິນເຂົ້າເພນ ມາຫວ່າງບ່າຍ 3 ນີ້ທຸກຄົນ. ຕັ້ງໃຈຈະໄປດັກໝາກປາງບ່ອນເຂົາເວົ້າຮະ ແຕ່ມັນຫາບໍ່ເຫັນນະ. ຈັກມັນຢູ່ໝ່ອງໃດ. ອັນນີ້ເຮົາມາມັນກໍຄ່ຳແລ້ວ ຄັນມາແຕ່ເວັນເຮົາເລາະຫາຊິພໍ້ຢູ່. ປາກັງນີ້. ກິນເຂົ້າແລ້ວກໍມາດັງໄຟໄວ້ທຸກຄົນ. ນີ້ ເຮົາຊິນອນຢູ່ນີ້ນະ ແຕ່ວ່າເຮົາຊິອອກໄຕ່ຕາກກ່ອນທຸກຄົນ. ຊິຂຶ້ນໄປເທິງພຸ້ນແຫຼະ ໄປຫາເລາະຟັງລະຫັດນະ ເພາະວ່າຄົນເຂົາເຈົ້າຢູ່ລຸ່ມນະທຸກຄົນ ຢູ່ບ່ອນນີ້ ສຽງຮ້ອງກັນສະໜັ່ນຢູ່ ບໍ່ຄືນະ. ຄັນຊິໄປນອນຢູ່ພຸ້ນກໍບໍ່ຄືດອກ ດີກວ່າລະຂຶ້ນໄປຫາຟັງລະຫັດຈັກຄາວ ຄັນບໍ່ຄືແລ້ວກໍລົງມານອນຢູ່ນີ້ນະ. ໄປ ໄປເລີຍທຸກຄົນ. ຕອນນີ້ກໍປະມານ 3 ທຸ່ມນະ ໄປສັກປະມານເດືອນຂຶ້ນກໍຈັ່ງລົງມານອນ. ຈັກສຽງຫຍັງນະ ດຽວເຮົາໄປລັດກ່ອນ. ນຶກວ່າສຽງອີ່ຫຍັງ ໜູວາຍທຸກຄົນ. ໜູວາຍມັນໂຄມກັນ ໜູວາຍມັນໄລ່ເຊີງກັນທຸກຄົນ. ມີແຕ່ໜູວາຍ. ໂອ້ ຍາດລູກຕັດ ມັນຍິງບໍ່ໄດ້ຕິ. ໂອ້ ຄິດວ່າສຽງອີ່ຫຍັງ ສີ່ຫ້າໂຕໄລ່ໂຄມກັນທຸກຄົນ. ຄືທຶກທີບ ເຮົາຄິດວ່າອີເຫັນ. ນີ້ໂຕ ໂອໂຕນ ບັກໃຫຍ່ມັນ ນີ້ເດ້. ໂອ້ ມັນໂຄມກັນທຸກຄົນ ໜູວາຍທຸກຄົນ ຫ້າຫົກໂຕໄລ່ເຊີງກັນ. ນີ້ເດ້ ໂປດຢູ່ ຍິງກໍໝຸ່ນເທົ່ານັ້ນແຫຼະ. ໂອ້ ສຽງມັນໂລ່ກັນ ຄ້າຍໆຄືຄອກອໍຫັ້ນແຫຼະທຸກຄົນ ແຕ່ວ່າໜູວາຍນະໂຕນີ້ຮະ. ນີ້ ໂປດຢູ່. ໜູວາຍມັນອໍນະ ມັນກະທຶກຖີບສຽງ. ນີ້ເດ້ ຊຶບ ຊຶບ ໄປແລ້ວ. ໂອ້ ທາງພຸ້ນກໍສຽງອຶກກະທຶກ. ແລ້ວກໍຢູ່ນີ້ນະ ອຶກກະທຶກທີ່ ນີ້ແຫຼະ ມັນອອກທາງຫຼັງນີ້ນະ. ນີ້ ໂອ້ ຂ້ອຍລະຄິດວ່າເຫັນ ມັນໄລ່ຕົວແມ່ອຶກກະທຶກຖີບຂາຂາມານີ້ ໃບໄມ້ມັນແຫ້ງເດ້ ບູ້ ສະໜັ່ນຖີບ ເຮົາກໍເລີຍມາລັກ ນີ້ ແຖວນີ້ຫ້ອງຫຼັງມັນເລີຍ. ມັນເຂົ້າຂ້າງຫຼັງເລີຍ ມັນເຫັນເຮົາແລ້ວມັນຊຶ້ງນະ ມັນຊຶ້ງແຖວນີ້ແຫຼະ ແຖວອຸ້ມແຖວຫຍັງເຮົາບໍ່ເຫັນມັນ. ນ້ອງຫວາຍເຮັດເສັ້ນເລີຍ ປົດກະຖົງປົດເກີບໄວ້ນີ້ ມານັ່ງຟັງລະຫັດໂທນ ມານັ່ງຟັງນີ້ມິດນະ. ໄດ້ຍິນແຕ່ຢູ່ເທິງ ໄດ້ຍິນຢູ່ ແຕ່ວ່າຈັກແມ່ນໜູຫວາຍ ຫຼືວ່າແມ່ນອີ່ຫຍັງນະ ແຮງເຕີບຢູ່. ດຽວເຮົາຊິຂຶ້ນໄປເທິງອີກ ໄປນັ່ງຄາວອີກ ຖ້າວ່າມັນມີ ໄດ້ຍິນແລ້ວນະສຽງ. ຄັນວ່າພວກໝິ່ນພວກຫອນນີ້ເອົາງ່າຍນະທຸກຄົນ ເຂດໃດມັນມີນີ້ເອົາງ່າຍນະ ຖ້າເຮົາຢາກລ່າມັນອີ່ຫຼີນີ້ ດັກກໍງ່າຍ ເອົາກໍງ່າຍເພິ່ນນີ້. ສຽງຢູ່ເທິງອຶກກະທຶກນະ ຈັກແມ່ນໜູຫວາຍ ຈັກແມ່ນຫອນ. ບໍ່ທົນຂຶ້ນມາແລ້ວ ຂຶ້ນມານີ້ສູງລະ. ເອົາ ນັ່ງຢູ່ນີ້ແຫຼະທຸກຄົນ ນັ່ງຟັງຈັກຄາວນະ. ຖືກເສີຍທຸກຄົນ. ໂອ້ ມັນຢັນ. ຍິງຫອນລະທຸກຄົນ. ໂອ້ຍ ຍັດແຮງໂພດທຸກຄົນ ມັນຢັນມືນະ. ມັນເຫັນເຮົາແລ້ວມັນອວຍກົ້ນກັບຄືນນະ ເຮົາກໍເລີຍຍິງເລີຍ ຖືກກົ້ນມັນ. ຫອນທຸກຄົນ ມານັ່ງໃນນີ້ໝານນະ. ຮຽບຮ້ອຍແລ້ວ. ດຽວຍັດປືນທຸກຄົນ ໄດ້ຍິນສຽງມາອີກ ມາແຕ່ພຸ້ນນະ. ໂອເຄ ໂອເຄ ມາແລ້ວ ມາແລ້ວ. ຍັດປືນກ່ອນ ໃຫ້ຈະເຂົ້າທຸກຄົນ. ຢູ່ເທິງໝູມັນມານະ ຢູ່ເທິງ ປືນຢັນມືຈົນຖະຫຼອກທຸກຄົນ. ໂອ້ຍ ໂອ້ ຍັດແຮງ ພໍແລ່ນຢູ່ເທິງ ຈັ່ງນັ້ນມັນມາ ເຈັບເບິດບ່າເລີຍ ມັນຢັນ ຄິດວ່າຊິບໍ່ແຫ້ງ ຍັດສາມຟອງ ຢ້ານແຕ່ລາວແຕກເທົ່ານັ້ນນະ. ມິດແລ້ວທຸກຄົນ ມັນບໍ່ມາແລ້ວນະ ມັນໄປທາງພຸ້ນແລ້ວ. ຄືຊິແມ່ນໝູໂຕນີ້ນະ ໂຕນີ້ກໍເກືອບແມ່ນບໍ່ໄດ້ມັນທຸກຄົນ ຈົນມັນຊິໄປບໍ່ແຮງ ກໍເລີຍຍິງເລີຍ ຍິງກົ້ນມັນຮຽບຮ້ອຍນະ. ໄປ ໄປເກັບເອົາບາດນີ້ ນີ້ຍິງຜ່າເຂົ້າໄປປ່ອງໂຕນີ້. ໂອ້ ຕຳກ້ອນຫີນໝຸ່ນບໍ່ຖີບ. ແລກເຮົາຊິມາຢູ່ເລື້ອຍໆນະຢູ່ນີ້ ວ່າຊິມາກັບເມຍ ບາດໃດບາດນັ້ນບໍ່ໄດ້ມາຈັກເທື່ອ. ມື້ນີ້ລັງເລແດ່ຈັກໜ່ອຍ ຄິດວ່າຊິຂຶ້ນກະສວຍເດ້ມື້ນີ້ ແຕ່ວ່າມັນຄ່ຳນະ ກໍເລີຍແວ່ມາຢູ່ນີ້ ເພາະວ່າແວ່ເບິ່ງກົງໝາກປາງນະຫັ້ນ. ເອົ້າ ໂອ້ ທຸກຄົນ ຖືກສັນຫຼັງມັນນະ. ອ້ ໂຕນີ້ໃຫຍ່ອີ່ຫຼີທຸກຄົນ ຮ້ອນ ໂຕນີ້ໃຫຍ່ນະ. ໃຫຍ່ອີ່ຫຼີທຸກຄົນ ຈົນກະດິ່ງຢາກອັນນັ້ນບຸດເລີຍ. ນີ້ ນີ້ຄືໂຕຮ້ອນນະ ໂຕນີ້ຄືໃຫຍ່ສຸດ ປະມານ 3 ໂລນະທຸກຄົນ 3-4 ໂລເລີຍໂຕນີ້. ໂພນແຕກເລີຍທຸກຄົນໂຕນີ້. ເອົ້າ ໝໍ້ໜຶ່ງເຮົາກໍບໍ່ໄດ້ທັນເອົາມານະ ມື້ອື່ນເຊົ້າໄປເອົາ. ເຮົາຢູ່ພຸ້ນນະ ມັນແລ່ນມາ ຕຶກໆໆ ມັນກໍມາງ່ອຍຢູ່ນີ້ໂລດ ວັບ ນີ້ງ່ອຍບ່ອນນີ້ນະ ງ່ອຍບ່ອນນີ້ ແລ້ວກໍມັນເຫັນເຮົາ ແລ້ວກໍມັນແລ່ນໄປພຸ້ນ ເຮົາກໍຍິງລອງລົງໄປເລີຍນີ້ ກ້ອນຫີນ ໂຕນີ້ຖືກມິດໜຶ່ງນະຢູ່ນີ້. ໂອ້ ຄືຊິແມ່ນລູກຕັດໂຕນີ້ຖືກ ນີ້ຖືກຢູ່ບ່ອນນີ້ແຫຼະ. ໂອ້ ນີ້ລູກຫວ່ານ ນີ້ ນີ້ ຕຳ ເຮົາໃສ່ລູກຕັດລູກໜຶ່ງ ແລ້ວກໍລູກຫວ່ານປະມານ 5 ມິດນະທຸກຄົນ ລູກຫວ່ານໃຫຍ່ຫັ້ນນະ ລູກມິດກະໂພດ ຮຽບຮ້ອຍເລີຍ. ສະຖີບເທົ່ານີ້ນະ ນີ້ ສະໂໝໂຕນັ້ນເລີຍ ເອີຍເລີຍນີ້. ເອົ້າ ໄປ ປືດຢັນ ໂອ້ ເຈັບເບິດບ່າ. ເຮົານັ່ງຢູ່ນີ້ ກໍຄືນັ່ງຟັງລະຫັດທຸກຄົນ. ເຮົານັ່ງຢູ່ນີ້ປະມານ 20 ນາທີ ຫຼືວ່າ 30 ນາທີໄດ້ນະ. ເຮົານັ່ງເຫິງເຕີບ ເຮົາໜຶ່ງໄດ້ຍິນສຽງມັນມາພຸ້ນ. ກໍເຮົາຊິນັ່ງນີ້ຫັ້ນ ຕອນເຮົາມາກັບບ່າວພູກັບພະລອຍຫັ້ນ ມັນມາຊື່ນີ້ທຸກຄົນ. ບາດນັ້ນເຮົາດັກຢູ່ເທິງນະ ມັນບໍ່ຖືກປ່ອງກັບບ່ອນມັນມາ ເຮົາກໍເລີຍມານັ່ງຢູ່ນີ້ບາດນີ້ ປັບເລີຍທຸກຄົນ. ນີ້ບ່ອນເຮົາຍິງເອົາວ່າງຫັ້ນນະ ໃນຖ້ຳໂຕນີ້. ໂອ້ ແຕ່ວ່າເຮົາໄດ້ຍິນສຽງຢູ່ເທິງພຸ້ນທຸກຄົນ ແຕ່ມັນເປັນໜ້າຜານະ ຕ້ອງຂຶ້ນໄປອີກພັກໜຶ່ງ. ໄປ ລົງເມືອເຮົາ. ໂອເຄແລ້ວລະ ສ່ຳນີ້ກະ ໄມ້ຕົກມາຢາອ້າຍນີ້ ເຫັນໄຕຍັກ ລໍຜີຫຼອກບໍ່? ເອົ້າ ໂອ້ ເຈ້ຍໃຫຍ່ຂະໜາດທຸກຄົນ ໂອ້ ຕະໂປດຢູ່ ເມືອທຸກຄົນ. ນີ້ໄດ້ຮ້ອນໂຕໜຶ່ງ ແຖວນີ້ມີແຕ່ຖ້ຳມັນນະທຸກຄົນ ແຖວນີ້. ຈັກໃຜມາຢູ່ຢູ່ນີ້ທຸກຄົນ ບ່ອນເຮົາຢູ່ກັບເມຍຫັ້ນນະ. ໂອ້ ລາມເຂົ້າສະຖີບແຖວນີ້ ໂອ້ ໂອ້ ເອົາ ເຮັດພະລອຍບໍ່ຈັກ ນີ້. ມາບ່ອນເຮົາແຫຼະ ນີ້ເປົາເຮົາຫ້ອຍໄວ້ນີ້ນະທຸກຄົນ. ໂອ້ ແຕ່ວ່າເຮົາຊິນອນຢູ່ພຸ້ນ ແຕ່ວ່າອັນນີ້ຮ້ອນເຮົາປະໄວ້ນີ້ນະ ມື້ອື່ນເຊົ້າພຸ້ນແຫຼະເຮົາຈັ່ງຊິເຮັດນະທຸກຄົນ. ຮ້ອນເຮົາປະໄວ້ຫັ້ນແຫຼະທຸກຄົນ ມື້ອື່ນເຊົ້າຈັ່ງຊິຄົວມັນ ນອນກ່ອນ. ນີ້ທຸກຄົນ ມາເຂົ້າ ແມ່ວ່າໄປຜູ້ດຽວ ຄັນຊິກິນຕອນເຊົ້າ ຮອດຕອນເພນ ມາສອງຖ້ວຍເພິ່ນວ່າ ເຮົາກໍຈັດໃຫ້ຕາມເພິ່ນບອກທຸກຄົນນີ້ ມາສອງຖ້ວຍນະ ໂຕນີ້ຖ້ວຍໜຶ່ງ ໂຕນີ້ຖ້ວຍໜຶ່ງ ເປັນສອງຖ້ວຍ. ຫວັງວ່າຄືຊິບໍ່ພາດທຸກຄົນ ສອງຖ້ວຍເປະເລີຍ. ເພິ່ນວ່າຄັນຕອນແລງມາຖ້ວຍດຽວ ເພິ່ນວ່າ ຕອນເຊົ້າມາສອງຖ້ວຍ. ເອົາ ພັກຜ່ອນນອນບາດນີ້. ຄັນວ່າເຮົາຊິຄົວຮ້ອນນີ້ຄືຊິເຫິງທຸກຄົນ ເພື່ອຊິໄດ້ນອນລະດັບຕີ 1 ຕີ 2 ພຸ້ນແຫຼະ. ເພາະສະນັ້ນກະເຮົາກະຊິນອນພັກຜ່ອນກ່ອນ ມື້ອື່ນເຊົ້າຊິໄປເອົາໝໍ້ໜຶ່ງຢູ່ນີ້ມາຕົ້ມນ້ຳລວກເອົານຳ ຈັ່ງງ່າຍນະ. ອັນນີ້ຄັນຊິໄປເອົາໝໍ້ໜຶ່ງນະຫັ້ນກະ ເຂົານອນຢູ່ຫັ້ນທຸກຄົນ ຢ້ານໝາມັນເຫົ່າແລ້ວເຂົາເຈົ້າຊິຕື່ນຫັ້ນນະ. ພວມເຂົາເຈົ້ານອນມ່ວນ ກໍເລີຍບໍ່ຢາກໄປລົບກວນເຂົາ. ໂອ້ຍ ໂພນອອກເບິດ ໂພນແຕກອອກເບິດ. ແຫ້ງອີ່ຫຼີ ຫຍ້າ ຄິດວ່າມັນຊິບໍ່ແຫ້ງ ພາດຈົນມືຖະຫຼອກເລີຍແຫຼະ. ໂອ້ ເຈັບເບິດບ່າ ຍັງເຈັບຢູ່. ຄະແນນແຕ່ເອົາພາສເຕີມາໂຕ ບໍ່ໄດ້ຕິດນະ. ນີ້ ຄັນບໍ່ ໂອ້ຍ ເອົາ ນອນກ່ອນບາດນີ້. ເອົາ ໂອເຄທຸກຄົນ ເຮົາກໍຊິພັກຜ່ອນນອນກ່ອນ ມື້ອື່ນເຊົ້າຈັ່ງວ່າກັນນະ ວ່າແນວໃດແນວໃດ. ດຽວເຮົາຊິໄປກິນຄັກໆ ມື້ອື່ນເຊົ້າ. ເອົາ ໂອເຄ ພັກຜ່ອນນອນກ່ອນບາດນີ້.